ຈະພາທຸກຄົນມາເບິ່ງວິທີການເປີດບັນຊີ ແລະ ສ້າງລະຫັດ 2FA ແບບງ່າຍໆ ໃນກະດານເທຣດ Forex Option ນັ້ນເອງ. ຂັ້ນຕອນແລກແມ່ນເຮົາຄລິກໄປລິງເລີຍເນາະ, ຄລິກໄປແລ້ວມັນຈະຂຶ້ນໜ້າລົງທະບຽນປະມານນີ້. ຫ້ອງທຳອິດນີ້ໃຫ້ເຮົາໃສ່ເປັນອີເມວຂອງເຮົາເນາະ. ໂອເຄ ກອກອີເມວໃສ່ແປັບໜຶ່ງ. ໂອເຄ ຫຼັງຈາກທີ່ເຮົາກອກອີເມວສຳເລັດເນາະ, ກໍຄືວ່າເຮົາຈະໄປຕໍ່ກັນໃນຫ້ອງທີສອງເນາະ. ຫ້ອງນີ້ຈະເປັນລະຫັດຜ່ານ, ເຮົາໃສ່ແບບໃດກໍໄດ້, ຈະເປັນລະຫັດຄວາມປອດໄພຂອງເຮົານັ້ນເອງ. ໂອເຄເນາະ, ກອກເຂົ້າໄປ. ຫຼັງຈາກທີ່ເຮົາກອກລະຫັດສຳເລັດ ກໍຄືວ່າຈະໄປຕໍ່ກັນໃນຫ້ອງທີສາມເນາະ. ຫ້ອງທີສາມນີ້ຈະເປັນຊື່ສະໝັກ, ກໍຄືວ່າເຂົາເຈົ້າຊິເອີ້ນວ່າເປັນນິກເນມເນາະ. ຊື່ຫຼິ້ນເຮົາໃສ່ແບບໃດກໍໄດ້. ໂອເຄ ກອກກັນເຂົ້າໄປແປັບໜຶ່ງເນາະ. ຫຼັງຈາກທີ່ເຮົາກອກສຳເລັດແລ້ວເນາະ, ຂັ້ນຕອນຕໍ່ໄປກໍຄືວ່າເຮົາຈະໄປກົດປຸ່ມ Register ສີເຫຼືອງດ້ານລຸ່ມນີ້ເລີຍເນາະ, ກົດໄປເລີຍ. ໂອເຄ ຫຼັງຈາກທີ່ເຮົາກົດໄປແລ້ວຫັ້ນນະ, ຕອນນີ້ຄືມັນຈະມີຂໍ້ຄວາມສົ່ງໄປທາງອີເມວຂອງເຮົາເນາະ. ດຽວເຮົາໄປເຊັກເບິ່ງທາງອີເມວຂອງເຮົາກ່ອນ. ເດ ມັນສົ່ງມາແລ້ວເດ. ເຂົ້າໄປເບິ່ງອີເມວເນາະ, ຈະເປັນຂໍ້ຄວາມໃຫ້ເຮົາໄປກົດ Active ເນາະ. ໂອເຄ ເຫັນບໍ່? ໂຕທຳອິດ Forex Option ຄລິກກັນເຂົ້າໄປ ແລ້ວກໍມາກົດ Active ປຸ່ມຢູ່ລຸ່ມເນາະ, ປຸ່ມສີຟ້າຢູ່ນີ້ເລີຍ. ກົດເຂົ້າໄປເນາະ, ເລືອກໂຕໃດກໍໄດ້, ເລືອກ Chrome ເລືອກ Safari ກໍໄດ້ຄືກັນເນາະ. ກົດໄປແລ້ວ ດຽວເຮົາລໍແປັບໜຶ່ງ. ໂອເຄ ມັນແຈ້ງວ່າເປີດບັນຊີສຳເລັດເນາະ, ເປີດໃຊ້ງານບັນຊີສຳເລັດ. ກໍຄືວ່າຂັ້ນຕອນຕໍ່ໄປແມ່ນເຮົາຈະຄລິກໄປທີ່ Login ເຫັນບໍ່? ຢູ່ຂວາມືຫັ້ນນະ, ແລ້ວກໍເອົາອີເມວກັບລະຫັດຜ່ານທີ່ເຮົາຕັ້ງມື້ກີ້ນີ້ຫັ້ນນະ. ຕອນເຮົາຕັ້ງນີ້ແນະນຳໃຫ້ເກັບຈໍໄວ້ເດີ, ເພາະວ່າເຮົາຈະຕ້ອງໄດ້ໃສ່ເຂົ້າສູ່ລະບົບທຸກຄັ້ງ. ຖ້າວ່າເຮົາລືມ ມັນກໍຊິຫຍຸ້ງຍາກຂຶ້ນໄປອີກເນາະ. ໂອເຄ ເຂົ້າສູ່ລະບົບເບິ່ງ ກອກກັນເຂົ້າໄປເນາະ. ອັນນີ້ຈະເປັນອີເມວ ແລ້ວກະລະຫັດຜ່ານທີ່ວ່າເຮົາໃຊ້ສະໝັກບັນຊີແຕ່ກີ້ຫັ້ນນະ, ກໍຄືວ່າເຮົາຕ້ອງໄດ້ເກັບໄວ້ເນາະ. ຫຼັງຈາກທີ່ເຮົາກອກແລ້ວ ເຮົາກໍເຂົ້າສູ່ລະບົບ. ເຂົ້າສູ່ລະບົບປຶບ ມັນຈະຂຶ້ນໜ້າຕ່າງປະມານນີ້ເນາະ. ດຽວເຮົາຈະໄປຕໍ່ຂັ້ນຕອນໃນການເປີດລະຫັດ 2FA ນຳກັນ. ຄລິກໄປທີ່ໂປຣໄຟລ໌ເລີຍເນາະ, ແລ້ວກໍເລື່ອນລົງມາແຖວລຸ່ມໆ ແມ່ນບໍ່? ມັນຈະຂຶ້ນຄຳວ່າ 2FA Code ແລ້ວກໍກົດເປີດເລີຍເນາະ. ກົດເປີດປຶບ ແມ່ນມັນຈະຂຶ້ນໜ້າຕາປະມານນີ້, ເຊິ່ງເຮົາຈະໄດ້ເອົາລະຫັດໂຕນີ້ຫັ້ນນະ ຄັດລອກເນາະ, ຈະຄັດລອກລະຫັດໂຕນີ້ແລ້ວໄປວາງໃສ່ໃນແອັບ Authy ກໍຄືວ່າແອັບຄວາມປອດໄພເນາະ, ກໍຄືວ່າແອັບ 2FA ທີ່ວ່າເຂົາເຈົ້າມັກເອີ້ນກັນ. ຄືເຮົາຊິກົດບວກກໍໄດ້ ຫຼືວ່າກົດໃສ່ລະຫັດກໍໄດ້. ຖ້າຫາກວ່າໃຜທີ່ວ່າເພີ່ມລະຫັດມາຫຼາຍໂຕແລ້ວ ມັນກໍຄືຈະຕ້ອງໄດ້ກົດບວກເນາະ. ໃສ່ຊື່ບັນຊີ, ໂຕນີ້ມັນຈະບໍ່ໄດ້ສຳຄັນຂະໜາດນັ້ນເນາະ, ໃສ່ແບບໃດກໍໄດ້, ໃສ່ຊື່ຕາມເຮົາມັກເນາະ. ແລ້ວໂຕນີ້ກໍຄືຈະເປັນລະຫັດທີ່ວ່າຄັດລອກມາເມື່ອກີ້ເນາະ, ວາງໃສ່ແລ້ວກົດເພີ່ມເລີຍ. ກົດເພີ່ມປຶບ ມັນຈະຂຶ້ນປະມານນີ້, ແລ້ວໃຫ້ເຮົາກັບໄປທີ່ໜ້າກະດານເທຣດເນາະ, ໜ້າເວັບໄຊເມື່ອກີ້ເລີຍ. ຫ້ອງນີ້ນີ້ໃຫ້ເຮົາໃສ່ເປັນລະຫັດຜ່ານ, ລະຫັດທີ່ເຮົາຕັ້ງເມື່ອກີ້ຫັ້ນນະ, ກໍຄືຈະເປັນລະຫັດເຂົ້າສູ່ລະບົບນັ້ນແຫຼະ. ດຽວເຮົາເບິ່ງເດ. ຕອນເຮົາຕັ້ງໃຫ້ເຮົາເກັບໄວ້ແບບນີ້ ແລ້ວເຮົາກໍເອົາຢູ່ນີ້ນີ້ມາພິມໃສ່ເນາະ. ຄືຖ້າເຮົາຕັ້ງ ຕອນເຮົາຕັ້ງ ຖ້າເຮົາໃສ່ໂຕໃຫຍ່ ຕອນກອກເຮົາກໍຕ້ອງໃສ່ໂຕໃຫຍ່ຄືກັນ ສຳລັບພາສາອັງກິດເນາະ, ບວກກັບຕົວເລກນູ້ນນີ້ນັ້ນກໍໃຫ້ຕົງເປະ. ຖ້າຫາກວ່າເຮົາກອກຜິດພາດ ກໍອາດຈະເຮັດໃຫ້ເປີດບໍ່ໄດ້ນັ້ນເອງ. ຫຼັງຈາກກອກແລ້ວເນາະ ໃຫ້ເຮົາຄລິກປຸ່ມສີເຫຼືອງຫັ້ນນະ Send Code. ເມື່ອກີ້ເຮົາຄລິກໄປແລ້ວເນາະ. ເມື່ອເຮົາຄລິກໄປແລ້ວຫັ້ນນະ ມັນຈະມີຂໍ້ຄວາມສົ່ງໄປທາງອີເມວອີກ. ລໍແປັບໜຶ່ງ. ຂໍ້ຄວາມມັນມາລະ. ໂອເຄ ຫຼັງຈາກທີ່ຂໍ້ຄວາມມັນມາ ເຮົາກໍຄລິກເຂົ້າໄປເລີຍເນາະ. ຄລິກເຂົ້າໄປປຶບ ແມ່ນມັນຈະມີຂໍ້ຄວາມ ມັນຈະມີອັນລະຫັດປະມານນີ້ເນາະ, ໃຫ້ເຮົາຄັດລອກ ແລ້ວກໍໄປວາງໃສ່ໃນ ກໍຄືວ່າຫ້ອງທີສາມນີ້ເນາະ. ວາງໃສ່ປຶບ ໂອເຄ ວາງປຶບ ແລ້ວກໍຫ້ອງສຸດທ້າຍນີ້ກະໃຫ້ເຮົາເອົາລະຫັດໂຕທີ່ເຮົາຕັ້ງມາໃໝ່ໆເມື່ອກີ້ຫັ້ນນະ ເຫັນບໍ່ ໂຕນີ້ນະ. ຄືລະຫັດໂຕນີ້ເຮົາຕ້ອງເອົາຕອນທີ່ວົງມົນມັນຍັງໃຫຍ່ໆ ເຫັນບໍ່ ດ້ານຂວາມືມັນປິ່ນເປັນຮູບວົງມົນລະນ້ອຍເຂົ້າ ນ້ອຍເຂົ້າຫັ້ນນະ. ໃຫ້ເອົາຕອນວົງມົນມັນຍັງໃຫຍ່ໆ ເພື່ອຊິໄດ້ທັນ. ຖ້າເອົາຕອນນ້ອຍໆ ແມ່ນມັນຈະບໍ່ທັນ. ດຽວເຮົາລໍຖ້າ ເຫັນບໍ່. ໂອເຄ ມັນຈະເລີ່ມໃໝ່ແບບນີ້ ໃຫ້ເຮົາຄັດລອກເລີຍເນາະ, ຄັດລອກຕອນວົງມົນມັນຍັງໃຫຍ່ໆ ແລ້ວກໍມາວາງໃສ່ຢູ່ນີ້ເລີຍ. ໂອເຄ ວາງປຶບ ເຮົາກໍກົດເປີດເນາະ, ກົດອອນປຸ່ມສີເຫຼືອງນີ້ໄດ້ເລີຍ. ໂອເຄ ກົດປຶບ ແມ່ນມັນຈະຂຶ້ນປະມານນີ້ ກໍຄືວ່າຕອນນີ້ແມ່ນມັນຈະຍັງບໍ່ສຳເລັດເນາະ. ຄືໂຕນີ້ມັນຈະເປັນລະຫັດຄວາມປອດໄພ, ຖ້າຫາກວ່າເຮົາບໍ່ເປີດ ແມ່ນເຮົາຈະບໍ່ສາມາດທີ່ຈະຖອນເງິນອອກຈາກລະບົບໄດ້ເນາະ, ແລ້ວກະມັນຈະສ່ຽງແກ່ການທີ່ວ່າຄົນອື່ນຈະເຂົ້າສູ່ລະບົບເຮົາໄດ້ອີກ. ສະນັ້ນແລ້ວເຮົາຈຳເປັນທີ່ຈະຕ້ອງເປີດນັ້ນເອງ. ໂອເຄ ກະຊິປະມານນີ້ທຸກຄົນ, ກໍຖືວ່າສຳເລັດ, ຕອນນີ້ເທຣດໄດ້ປົກກະຕິເລີຍ. ຂອບໃຈທຸກຄົນ.